ເຊິ່ງການແຂ່ງຂັນກິລາເປຕັງໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີມນະຄອນຫຼວງວຽງຈັນສາມາດຍາດໄດ້ແລ້ວໜຶ່ງຫຼຽນຄຳ ປະເພດດ່ຽວຊາຍ ແລະ ສອງຫຼຽນເງິນ ປະເພດຊູດຕິງ. ກິລາເປຕັງເປັນໜຶ່ງກິລາທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 14 ພະຈິກ 2025 ຢູ່ທີ່ສະໜາມກິລາເປຕັງແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບວັນທີ 18 ພະຈິກ 2025 ແມ່ນການແຂ່ງຂັນຮອບຄັດເລືອກຂອງທີມຄູ່ຍິງ ແລະ ທີມຄູ່ຊາຍ, ເຊິ່ງຄູ່ຍິງນະຄອນຫຼວງວຽງຈັນຊະນະແຂວງຜົ້ງສາລີ ແລະ ສາລະວັນ, ສ່ວນຄູ່ຊາຍນະຄອນຫຼວງວຽງຈັນຊະນະແຂວງໄຊສົມບູນ ແລະ ກະຊວງປ້ອງກັນປະເທດ. ທ່ານ ກຸມມານ ໝື່ນໄຊ ຄູຝຶກນັກກິລາເປຕັງສະຫະພັນເປຕັງນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ສະເພາະກິລາເປຕັງນະຄອນຫຼວງວຽງຈັນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ລາຍການ. ຜ່ານການແຂ່ງຂັນມາແຕ່ວັນທີ 14 ພະຈິກ ເຫັນວ່າທີມນະຄອນຫຼວງວຽງຈັນສາມາດຍາດໄດ້ແລ້ວໜຶ່ງຫຼຽນຄຳ ປະເພດດ່ຽວຊາຍ ຄື ທ້າວ ພຸດທະລາ ແກ້ວກັນນິກາ ແລະ ຍາດໄດ້ສອງຫຼຽນເງິນ ປະເພດຊູດຕິງ ແມ່ນເປົ້າ ຄື ທ້າວ ພຸດທະລາ ແກ້ວກັນນິກາ ແລະ ນາງນ້ອຍ ມະນີທອນ. ກໍມີທັງສະຫະພັນກິລາເປຕັງນະຄອນຫຼວງຂອງພວກເຮົາ ກໍມີໂອກາດໄດ້ເຂົ້າມາຮ່ວມເຮັດກິດຈະກຳ. ຫຼັກໆກໍແມ່ນມາສ້າງຢູ່ໃນເດີ່ນກິລາແຫ່ງຊາດພີ້ເນາະ. ວັນນີ້ພວກເຮົາກໍໄດ້ສົ່ງນັກກິລາເຂົ້າທັງເບິດຫັ້ນ 11 ລາຍການເນາະ, 11 ລາຍການ ກໍຖືວ່າສົ່ງຄົບ. ແລ້ວກໍມື້ທຳອິດກໍແມ່ນໄດ້ແຂ່ງໄປ ກໍແມ່ນໄດ້ຊູດຕິງ ກໍແມ່ນທາງພວກເຮົາກໍໄດ້ຫຼຽນເງິນທັງສອງຫຼຽນ ຄືຊູດຕິງຍິງ ຊູດຕິງຊາຍ. ແລ້ວກໍມາມື້ວານນີ້ກໍແມ່ນເປັນຊາຍດ່ຽວ ທາງພວກເຮົາກໍສາມາດຍາດໄດ້ຫຼຽນຄຳ. ແຕ່ວ່າມື້ນີ້ກໍຊິແມ່ນຈະລົງຢູ່ໃນທີມຄູ່ຊາຍຄູ່ຍິງ ກໍຖືວ່າໄດ້ເຂົ້າຮອບໄປທັງສອງທີມແລ້ວເນາະ ສຳລັບນັກກິລາເປຕັງນະຄອນຫຼວງຂອງພວກເຮົາ. ໂອ້ ກະວາງເປົ້າກະເຫັນທັງຫຼາຍໆແຂວງເພິ່ນກະມີທີມຊາດ ແລ້ວກະມີຜົນງານນັກກິລາດີເດັ່ນ, ແຕ່ວ່າເປົ້ານະຄອນຫຼວງພວກເຮົານີ້ຕັ້ງເປົ້າໄວ້ກະຊິແມ່ນປະມານສອງຫຼຽນຄຳ ສອງຫຼຽນເງິນເນາະ ຫຼັກໆກະໄດ້. ຕົວອື່ນແລ້ວກະບໍ່ຫວັງ, ທີ່ຈິງຢາກຫວັງຫຼາຍກວ່ານັ້ນ ແຕ່ວ່າກະເຫັນນັກກິລາອື່ນກະດີເດັ່ນໂພດ ກະເລີຍວ່າຄວາມຫວັງເອົາສອງຫຼຽນຄຳ ສອງຫຼຽນເງິນ. ສຳລັບການແຂ່ງຂັນກິລາເປຕັງ ທີມນະຄອນຫຼວງວຽງຈັນຍັງຈະໄດ້ລົງແຂ່ງຂັນໃນຮອບຊິງຊະນະເລີດ ເຊິ່ງປະກອບມີປະເພດຄູ່ປະສົມ ໜຶ່ງຍິງບວກໜຶ່ງຊາຍ, ທີມຊຸດປະສົມ ໜຶ່ງຍິງບວກສອງຊາຍ, ທີມຊຸດປະສົມ ສອງຍິງບວກໜຶ່ງຊາຍ ແລະ ທີມຊຸດຍິງບວກທີມຊຸດຊາຍ.